ເກົ່າ. ມື້ນີ້ບ່າວຕຽງກໍມາຢ້ຽມມາຢາມຖາມຂ່າວທາງນ້ອງສັນຍາ ພີ່ນ້ອງເອີຍ. ກໍທາງຜູ້ໃຫຍ່ເພິ່ນຝາກເງິນມາໃຫ້ ພໍໄດ້ຊື້ກິນຊື້ຢາກຊື້ນົມໃຫ້ລູກວ່າຊັ້ນເນາະ. ອີ່ຕົນພີ່ນ້ອງເອີຍ ທາງນ້ອງເພິ່ນກໍມາມື້ນັ້ນກໍ ໂອ້ຍ ໄຫ້ຮ້ອງທ້ອງແຕກເນາະ ບໍ່ມີແນວໃຫ້ລູກກິນວ່າຊັ້ນ ພີ່ນ້ອງເອີຍເນາະ. ຖືວ່າຊີວິດລຳບາກນະ ເຈົ້າຂອງກິນເຂົ້າຈ້ຳແຈ່ວກໍຢ່າ ແຕ່ວ່າຂໍແຕ່ໃຫ້ລູກໄດ້ກິນດີຢູ່. ໂອເຄ ພໍ່ແມ່ພີ່ນ້ອງເນາະ ເປີດຄລິບເປີດພາບມາພົບເຈີກັບບ່າວເນີດອີກຄືເກົ່າ ພໍ່ແມ່ພີ່ນ້ອງເນາະ ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ບ່າວເນີດໄດ້ເລີກວຽກເລີກງານມາ ພໍ່ແມ່ພີ່ນ້ອງ ກໍມານັ່ງເປີດຄລິບອີກຄືເກົ່າ ພໍ່ແມ່ພີ່ນ້ອງເນາະ. ໂດຍ ກ່ອນອື່ນດ້ວຍຄວາມເຄົາລົບເນາະ ພໍ່ແມ່ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ພໍ່ແມ່ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນີດບ້ານນາອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມ ພໍ່ແມ່ພີ່ນ້ອງເອີຍ. ມື້ນີ້ພໍ່ແມ່ພີ່ນ້ອງເອີຍເນາະ ທາງບ່າວເນີດກະໄດ້ມາເປີດຄລິບມາໃນມື້ນີ້ ພໍ່ແມ່ພີ່ນ້ອງເອີຍເນາະ. ບ່າວເນີດກະຫ່າງຫາຍໄປ ຫາຍໜ້າຫາຍຕາໄປດົນນານພໍສົມຄວນ ພໍ່ແມ່ພີ່ນ້ອງ ສອງສາມມື້ເນາະ. ຈັ່ງໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ ທີ່ບໍ່ໄດ້ລົງຄລິບ ພໍ່ແມ່ພີ່ນ້ອງເອີຍເນາະ. ເຊື່ອວ່າຊ່ວງນີ້ບ່າວເນີດກະເຮັດວຽກເຮັດງານ ພໍ່ແມ່ພີ່ນ້ອງເອີຍ ກະບໍ່ຄ່ອຍມີເວລາ ກະມື້ລົງມື້ບໍ່ລົງຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດບ່າວເນີດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ມື້ນີ້ບ່າວເນີດກະໄດ້ມາ ມີຄລິບມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມອີກແລ້ວ ພໍ່ແມ່ພີ່ນ້ອງເອີຍ. ກະມີເຄສໜຶ່ງເນາະ ທີ່ອ້າຍບ່າວຕຽງທອງເພິ່ນໄດ້ໄປຖ່າຍ ພໍ່ແມ່ພີ່ນ້ອງເອີຍ ກະຄືອ້າຍບ່າວຕຽງ ແຕ່ທາງບ່າວເນີດຈະເອີ້ນເພິ່ນເອື້ອຍເນາະ ເພາະວ່າເອື້ອຍສັນຍາເນາະ ເພາະວ່າເພິ່ນມີລູກຜູ້ໜຶ່ງແລ້ວ ພໍ່ແມ່ພີ່ນ້ອງ ແຕ່ວ່າຢູ່ກັບລູກ ຫຼືວ່າຈັ່ງໃດ ບ່າວເນີດກໍຍັງບໍ່ຮູ້ລາຍລະອຽດພໍປານໃດ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນກະຢູ່ກັບລູກ ຫຼືວ່າຈັ່ງໃດ ເປັນແມ່ຮ້າງ ຫຼືວ່າຈັ່ງໃດ ກະໄປເບິ່ງໄປຊົມນຳຄລິບຂອງອ້າຍບ່າວຕຽງທອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ບ່າວເນີດກະໄດ້ເບິ່ງຄ່າວໆໄດ້ໜ້ອຍໜຶ່ງ ທາງເອື້ອຍເພິ່ນ ພໍ່ແມ່ພີ່ນ້ອງເອີຍ. ທາງບ່າວເນີດກະຂໍອະນຸຍາດເນາະ ກ່ອນຊິໄປຮັບໄປຊົມ ກໍຂໍອະນຸຍາດຂອງຄລິບ ຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງເອີຍ ວ່າບ່າວເນີດກະເປັນໄອ ກະຍັງບໍ່ເຊົາປານໃດ ພໍ່ແມ່ພີ່ນ້ອງເອີຍເນາະ. ກໍຂໍອະນຸຍາດເຈົ້າຂອງຄລິບ ກໍຄືອ້າຍບ່າວຕຽງທອງເພິ່ນເດີ ພໍ່ແມ່ພີ່ນ້ອງເອີຍເນາະ ທີ່ຫາກວ່າເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ ຫຼືວ່າພໍ່ແມ່ພີ່ນ້ອງ FC ທີ່ຕິດຕາມ ເປັນ FC ຂອງອ້າຍບ່າວຕຽງທອງ ຫຼືວ່າຕິດຕາມອ້າຍຕຽງທອງເພິ່ນມາດົນ ພໍ່ແມ່ພີ່ນ້ອງ ກໍຂໍອະນຸຍາດເອົາຄລິບມາແອັກເຊັນ ຫຼືວ່າມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍເນາະ. ບ່າວເນີດກໍຢາກເຜີຍແຜ່ໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມກ່ອນແຫຼະ ພໍ່ແມ່ພີ່ນ້ອງເອີຍ ເພື່ອຈະໃຫ້ພໍ່ແມ່ພີ່ນ້ອງ ບາງທີບາງທ່ານເພິ່ນ ຜູ້ຫຼັກຜູ້ໃຫຍ່ ບາງທີບາງທ່ານເພິ່ນຈະໄດ້ເບິ່ງໄດ້ຊົມແລ້ວ ອາດຈະເອັນດູເມດຕາສົງສານ ຊົດຊ່ອຍ ກະຍິນດີ ພໍ່ແມ່ພີ່ນ້ອງເອີຍເນາະ. ກະຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນໄດ້ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຊິເລັກໆນ້ອຍໆເນາະ ພໍ່ແມ່ພີ່ນ້ອງເອີຍ ຢາກຊົດຊ່ອຍເພິ່ນ ຢາກຮ່ວມທຳບຸນທຳທານ ກະຍິນດີ ພໍ່ແມ່ພີ່ນ້ອງເອີຍ ກະຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນໄດ້ ພໍ່ແມ່ພີ່ນ້ອງເອີຍເນາະ. ທີ່ສຳຄັນ ພໍ່ແມ່ພີ່ນ້ອງເອີຍ ກ່ອນໄປຮັບໄປຊົມ ກະຝາກພໍ່ແມ່ພີ່ນ້ອງ FC ເຂົ້າມາຕິດຕາມ ຝາກກົດໄລ ກົດແຊ ກົດ Subscribe ກົດຕິດຕາມເບິ່ງ ເພື່ອບໍ່ຂ້າມໂຄສະນາໃຫ້ບ່າວເນີດແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກໍເຂົ້າມາເປັນກຳລັງໃຈໃຫ້ບ່າວເນີດໄດ້ເຮັດຄລິບຕໍ່ໄປແດ່ ພໍ່ແມ່ພີ່ນ້ອງເອີຍເນາະ. ພາະວ່າຊ່ອງຂອງບ່າວເນດກໍຍັງລໍ ຍັງບໍ່ທັນໄດ້ເງິນ ພໍ່ແມ່ພີ່ນ້ອງເອີຍເນາະ ຍັງລໍການທີ່ວ່າຮັບຫຼຽນເນາະ ໃຫ້ມັນຮອດ 10 ຫຼຽນ ແລ້ວຈັ່ງໄດ້ພິນ ຈັ່ງໄດ້ກອກບັນຊີເຂົ້າ ຈັ່ງໄດ້ຮັບເງິນ ພໍ່ແມ່ພີ່ນ້ອງເອີຍ. ຍັງຂັ້ນຕອນນີ້ ທາງບ່າວເນດກະ ຈັ່ງໃດກະເປັນກຳລັງໃຈໃຫ້ບ່າວເນດແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ກ່ອນໄປຮັບໄປຊົມ ກະບ່າວເນດກະຕ້ອງຂໍຂອບບຸນຂອບຄຸນ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ ພໍ່ແມ່ພີ່ນ້ອງເອີຍ ແລ້ວກະຄອຍເປັນກຳລັງໃຈໃຫ້ບ່າວເນດໄດ້ເຮັດຄລິບ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍເນາະ ວ່າທີ່ໄປທີ່ມາຂອງເອື້ອຍເພິ່ນເປັນຈັ່ງໃດ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນເປັນແມ່ຮ້າງ ຫຼືວ່າຈັ່ງໃດ ເພາະວ່າເຫັນແຕ່ເພິ່ນຢູ່ກັບລູກນ້ອຍ ພໍ່ແມ່ພີ່ນ້ອງເອີຍ ກັບທາງເອື້ອຍເພິ່ນຫັ້ນແຫຼະ ແຄ່ສອງຄົນ ແລະ ເພິ່ນເປັນແມ່ຮ້າງແມ່ໝ້າຍ ຫຼືວ່າຈັ່ງໃດ ພໍ່ແມ່ພີ່ນ້ອງເອີຍ ກໍໄປເບິ່ງໄປຊົມນຳກັນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງ Channel ຄືເກົ່າ. ມື້ນີ້ບ່າວຕຽງກໍມາຢ້ຽມມາຢາມຖາມຂ່າວທາງນ້ອງສັນຍາ ພີ່ນ້ອງເອີຍ. ກໍທາງຜູ້ໃຫຍ່ເພິ່ນຝາກເງິນມາໃຫ້ ພໍໄດ້ຊື້ກິນຊື້ຢາກຊື້ນົມໃຫ້ລູກວ່າຊັ້ນເນາະ. ອີ່ຕົນພີ່ນ້ອງເອີຍ ທາງນ້ອງເພິ່ນກໍມາມື້ນັ້ນກໍ ໂອ້ຍ ໄຫ້ຮ້ອງທ້ອງແຕກເນາະ ບໍ່ມີແນວໃຫ້ລູກກິນວ່າຊັ້ນ ພີ່ນ້ອງເອີຍເນາະ. ຖືວ່າຊີວິດລຳບາກນະ ເຈົ້າຂອງກິນເຂົ້າຈ້ຳແຈ່ວກໍຢ່າ ແຕ່ວ່າຂໍແຕ່ໃຫ້ລູກໄດ້ກິນດີຢູ່ດີເນາະ. ເຮົາກໍບໍ່ແນ່ໃຈ ມື້ນີ້ກໍ ພີ່ນ້ອງເອີຍ ວ່ານ້ອງເພິ່ນຈະຢູ່ເຮືອນຫຼືບໍ່ຢູ່ຫັ້ນນະ ກໍບໍ່ໄດ້ໂທນັດໂທແນະອີ່ຫຍັງ ເຮົາກໍມາສຸ່ມໆມາເລີຍ ພີ່ນ້ອງເອີຍເນາະ. ກໍໄປເບິ່ງນຳກັນວ່ານ້ອງເພິ່ນຢູ່ຢູ່ບໍ່ເດ້ ພີ່ນ້ອງເອີຍເນາະ. ໂອ້ຍ ສະບາຍດີເດີນ້ອງເດີ ສັນຍາ ຢູ່ເຮືອນຢູ່ບໍ່? ໂອ້ ຢູ່ ຢູ່ ພີ່ນ້ອງເອີຍເນາະ ມີສຽງຢູ່. ອໍ ເປັນຕາເພງແທ້ນີ້. ໂອ້ ຮະ ສ່ຳນີ້ໄດ້ເຫັນບໍ່? ບໍ່. ເອົາ ບໍ່ ນຸ່ງຍົກມືໃສ່ໄວໆ ເມື່ອກີ້ນີ້ ຂຶ້ນມີຍາຍເຖົ້າຕາບອດ ນ້ອຍໆ. ສະດີ ຄືຊິມືດໆ ຄ່ຳໆ ແທ້ບາດນີ້ເນາະ. ນີ້ ປາໂທ້ ສະບາຍດີເດີນ້ອງເດີ. ສະບາຍດີເນາະ. ປາໂທ້ ອັນນີ້ບໍ່ລູກຫັ້ນນະ? ໂດຍ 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 ເບິ່ງ ຂໍອະນຸຍາດເດີພີ່ນ້ອງເອີຍ. ປາໂທ້ ລູກຊາຍຫຼືລູກສາວ? ຊາຍ. ສະບາຍດີບັກຫຼ້າ ສະບາຍດີດູ. ເພິ່ນຊື່ວ່າຈັ່ງໃດເກາະ? ອໍ ທ້າວຫຍັງເກາະ? ທ້າວອຳພົນ. ອຳພົນ. ໂທ້ ພີ່ນ້ອງເອີຍ ກິນເຂົ້າກິນນ້ຳແລ້ວມື້ນີ້? ເຂົ້າແລງແລ້ວບໍ່? ຍັງ. ໄດ້ຫຍັງກິນແລງມື້ນີ້? ກິນແຈ່ວຄືເກົ່າ. ກິນແຈ່ວຄືເກົ່າ. ໂອ້ຍ ກິນແຕ່ແຈ່ວມັນກໍບໍ່ແສບທ້ອງບໍ່ລະເຮີ້ຍ? ພີ່ນ້ອງເອີຍ ລູກບໍ່ໄດ້ໄປນາມື້ນີ້ເນາະ. ຢູ່ເຮືອນພີ່ນ້ອງເອີຍມື້ນີ້. ບັກຫຼ້າ ກິນຫຍັງດີດຸ? ໂດຍ. ໃຫ້ລຸງກິນນຳແດ່ກວ່າ. ລູກກຳລັງເປັນຕາແພງ ພີ່ນ້ອງເອີຍ. ກຳລັງກິນເຂົ້າກິນນ້ຳຢູ່. ແຊບບໍ່? ແຊບບໍ່? ເວົ້າທັນໄດ້ບໍ່? ເວົ້າທັນໄດ້ ບໍ່ໄດ້ບໍ່? 1 ປີ 9 ເດືອນ ພີ່ນ້ອງເອີຍ. ບໍ່ໄດ້ໄປເສຍຫຍ້າມື້ນີ້ຕິ? ມື້ວານນີ້ໄປສວນບໍ່ວານ? ມື້ໜ້າຊິມີໂອກາດຊິໄປເບິ່ງສວນນ້ອງສັນຍາ ພີ່ນ້ອງເອີຍ. ນ້ອງສັນຍາ ສາຢັນ ເນາະ. ຂອງຫຍັງຊະນ້ອງອັນນັ້ນ? ໃສ່ກົບໃສ່ຂຽດບໍ່? ໃຜໃສ່ຂຽດ? ໃຜໄປກ້າຂຽດ? ມີແຕ່ພໍ່ແຫຼະໄປຫາມາສູ່ກິນເນາະ. ໂດຍ ໂດຍ ກິນບໍ່ຂະໜົມ? ຢາກກິນບໍ່ຂະໜົມ? ເພິ່ນຮູ້ຢູ່ບໍ່? ເນາະ ອັນນີ້ກະມາຕຽງມາຕອນແລງໆ ຄ່ຳໆ ໜ້ອຍໜຶ່ງ ພີ່ນ້ອງເອີຍ. ພໍດີນ້ອງສັນຍາມັນກະໜຶ້ງເຂົ້າໜຶ້ງນ້ຳຄືເກົ່າ ກິນເຂົ້າຈ້ຳແຈ່ວຄືເກົ່າວ່າຊັ້ນ. ມັນບໍ່ມີແນວກິນ ຈັກຊິກິນຫຍັງ. ໄປຫາກະມີແຕ່ໄປຫາຜັກບໍ? ຜັກກູດບໍ? ລູກເພິ່ນກະເນາະ ແຕ່ເກົ່າໄປສວນໄປໄຮ່ ແຕ່ມື້ນີ້ຢູ່ນຳແມ່. ເຮັດແນວໃດກະ ໃຫ້ແກະໃຫ້ ເອົາແກະໃຫ້ເພິ່ນແດ່. ກິນ ກິນ ໂອ້ ພີ່ນ້ອງເອີຍເນາະ ລູກກຳລັງເປັນຕາຮັກຕາແພງ ພໍ່ພັດບໍ່ຢູ່ບາດນີ້ລະເອີຍ. ມີແຕ່ລ້ຽງລູກຫັ້ນແຫຼະ ເພື່ອຊິໃຫຍ່ ລຳບາກແລ້ວ ລ້ຽງລູກລ້ຽງເຕົ້າເພື່ອຊິໃຫຍ່ ບໍ່ແມ່ນງ່າຍໆ. ຂະໜາດຄອບຄົວສົມບູນ ມີຜົວມີເມຍກໍຍັງຍາກ ເພື່ອຊິຫາເງິນລ້ຽງຄອບຄົວໄດ້. ມາມື້ນີ້ຜົວກໍບໍ່ຢູ່ ຢູ່ກັບພໍ່ກັບແມ່ ຊີວິດກໍຍາກເຕີບຢູ່. ແຊບບໍ່? ແຊບ ແຊບ. ຮູ້ພ້ອມເດ້ ພີ່ນ້ອງເອີຍ ແຊບ ເພິ່ນວ່າແນວໃດກໍ ແອມບໍ່? ແອມບໍ່? ແອມ ແອມ ແອມບໍ່? ແຕ່ໃຄແຕ່ບໍ່ໄຫ້ເນາະ ຮູ້ຢູ່ພີ່ນ້ອງເອີຍ. ເດັກນ້ອຍບາງຄົນນີ້ໄຫ້ເດ້ ອັນນີ້ບໍ່ໄຫ້ ຖືວ່າ ໂອ້ ເກັ່ງຫຼາຍ ເກັ່ງຫຼາຍເຈົ້າລະ ເກັ່ງ ເກັ່ງ. ຖິ້ມ ຖິ້ມ ໂອ້ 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 ຖິ້ມກໍຖິ້ມແບບນີ້ເລີຍນີ້. ໃຊ້ຊ່ວຍເຂົ້າໄວ້ແມ່ ເຂົ້າຈະສຸກແລ້ວບໍ່? ໂອ້ຍ ແຕ່ງເຂົ້າຄືເກົ່າ ຕອນແລງໆ. ນັ່ງຕັ່ງ ນັ່ງຕັ່ງ ຢາກນັ່ງຕັ່ງ. ໂອ້ ຈັກວ່ານັ່ງຕັ່ງ ບໍ່ທຳມະດາ. ນັ່ງ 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 ໂອ້ ກຳລັງຕາແພງ ພໍ່ແມ່ພີ່ນ້ອງເອີຍເນາະ ນ້ອງນ້ອຍເພິ່ນ ລູກທາງເອື້ອຍເພິ່ນ ນັ່ງຕາຮັກຕາແພງ ພີ່ນ້ອງເອີຍ. ເຮັດໃດໄປໃສບາດນີ້ ຖິ້ມເກັບເອົາຄືເກົ່າ. ລູກຄົນແລກເນາະ ຜູ້ຊາຍ. ໂອ້ຍ ເນາະ ເພິ່ນກິນນົມຫຍັງຕອນນີ້ ຫຼືບໍ່ໄດ້ກິນນົມ? ໄດ້ກິນ ກະຊອຍ ກິນນົມດ້ວຍກະຊອຍ. ກິນນົມດ້ວຍກະຊອຍ ກິນເຂົ້າເມັດແລ້ວເນາະ ຊ່ຳນີ້ແຫຼະເນາະ. ກິນເຂົ້າໜຽວເຂົ້າເຈົ້າຫັ້ນແຫຼະພີ່ນ້ອງເອີຍ. ໂດຍ ໃຄແຕ່ເພິ່ນບໍ່ຢາກ ເດັກນ້ອຍບາງຄົນນີ້ໄຫ້ແຫຼະພີ່ນ້ອງ. ເຈົ້າຈະໄປເຮັດຫຍັງ ເກືອເຂັ້ມນະ. ຫັ້ນແຫຼະ ໃຫ້ແມ່ເຈົ້າຈີ່ເຂົ້າຈີ່ສູ່ກິນ. ຄືໜ້າຕາກໍຄືຊິໂສກເສົ້າຢູ່ ໄຂ້ ມີຄວາມທຸກ ກໍຄືນ້ອງດື່ມແຫຼະ ພີ່ນ້ອງເອີຍ. ລູກຕົກຊານເດີ ຊານກໍພຸ້ນ ກະປ່ອງແກງແປ້ງ ພີ່ນ້ອງເອີຍ. ນີ້ກໍຈະລົບລົງນີ້ພໍແຮງແຫຼະ ນັ່ງຢູ່ມິ່ນໆນີ້. ກິນນ້ຳຂວດກໍໄດ້ ເກັ່ງອີ່ຫຼີ ເກັ່ງ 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 ຢ້ຽມ ຢ້ຽມ ເກັ່ງຫຼາຍ ເກັ່ງຫຼາຍ. ເກັ່ງຫຼາຍ ເກັ່ງຫຼາຍ. ຂາເຈົ້າເປັນຫຍັງບໍ່ລະ? ຖືກນ້ຳຮ້ອນ. ນ້ຳຮ້ອນຢູ່ໃສເນາະ? ຢູ່ໃນໝໍ້ນີ້. ໄປເຮັດແນວໃດ? ໄປດຶງຊີ້ບໍ່? ດຶງໝໍ້ຊີ້ບໍ່? ໂອ້ ດີເດີ ຂາບໍ່ເປື່ອຍເບິດລະ. ຂາເປື່ອຍບໍ່ແຮງແລ້ວເຈົ້າ. ໂອ້ ເຈັບເດີ ເດີ. ບາດກໍບໍ່ ชอบแทบจะทุกมุม ภาพรวมอะดีไซน์ได้ ກິນບໍ່ຂະໜົມ? ກິນບໍ່? ກິນບໍ່ຂະໜົມ? ກິນນົມບໍ່? ກິນ. ໂອ້ຍ ພີ່ນ້ອງເອີຍ. ຫື? ຢູ່ກັນສີ່ຫ້າຄົນ ແມ່ລູກ ພໍ່ແມ່ ແລ້ວກໍນ້ອງ. ເຮັດຫຍັງ? ຈັກຄວາມເນາະ ຢາກໄດ້ບ່ວງ ຢາກໄດ້ຫຍັງ. ຄຽດ. ເກັ່ງ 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 ສະຫຼາດ ສະຫຼາດຫຼາຍ. ເປັນຫຍັງແຂ້ງເຈົ້ານະ? ໂອ້ ພີ່ນ້ອງເອີຍເນາະ ຈັກເບິ່ງຈັກຫຍັງອີກ ເປັນຫຍັງນະ ເບິ່ງລະ. ຫຶ? ຖືກພ້າ. ໂອ້ ນັ້ນແຫຼະ ຖືກພ້າຢູ່ໃສນັ້ນ? ຢູ່ສວນ. ໂຕຂີ້ດື້ ຂີ້ດື້ເດີ ຂາກຸດເດີບາດນີ້ນະ ຈະດື້ນະ. ຢ່າດື້ ຢ່າດື້. ແນ່ ແນ່ ແນ່. ຕົກເດີ ຕົກເດີ ລູກຫຼານເດີ. ຕົກຫົວແຕກຕ້ອຍເດີ. ອີຫຍັງນະ ບາດຕີນນະ ເກີບເທ່ຂະໜາດເລີຍ. ໂທ້ ເກີບເຈົ້ານ້ອຍໆ. ເອົາໃສ່ ເອົາໃສ່. ໂອເຄ ຮຽບຮ້ອຍ. ລໍບາດນີ້ ລໍເລີຍບາດນີ້. ພີ່ນ້ອງເອີຍເນາະ. ອັນນີ້ກໍມານອນ ມານອນຢູ່ໃສຫະ? ຫຶ? ວ່າເພິ່ນຢາກມານອນຢູ່ໃສ? ນ້ອງເພິ່ນກໍ ໂອ້ ເປັນແລ້ວພໍ່ແມ່ພີ່ນ້ອງເນາະ ມາຕາຮັກຕາແພງ ພໍ່ແມ່ພີ່ນ້ອງເອີຍ ຕາສົງສານນ້ອງເພິ່ນ ມານອນເບິ່ງດູ ຢູ່ກັບແມ່ເນາະ. ເອີຍ ໄປ ໄປ ໄປນອນໄປ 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 ໄປໃຫ້ແມ່ພາໄປນອນ. ໂອ້ ຈັກຄວນ ພໍ່ແມ່ພີ່ນ້ອງ ທາງນ້ອງເພິ່ນເນາະ. ເດັກນ້ອຍຄ່ຳມາແລ້ວກໍຢາກນອນແລ້ວພີ່ນ້ອງ. ເອີ ນອນ ນອນແລ້ວ. ເພິ່ນກຳລັງຊິໜຶ້ງເຂົ້າ ບໍ່ຕຽງຊື້ກະຕິບເຂົ້າມາຢູ່ມື້ນີ້ ຊື້ກະຕິບເຂົ້າມາໃຫ້ນ້ອງເພິ່ນໃໝ່. ມື້ນັ້ນເຫັນວ່າບໍ່ມີເຂົ້າ ກະຕິບເຂົ້າໃສ່ເຂົ້າວ່າຊັ້ນ. ໂອ້ຍ ພີ່ນ້ອງເອີຍນະ. ອຶບ ໂອເຄ. ປາດ ຄືໜຶ້ງຫຼາຍແທ້ມື້ນີ້. ໂອ້ໂທ້ ພີ່ນ້ອງເອີຍ ເອີ ສົງໄສຢູ່ກັນຄົບແລ້ວມັ້ງມື້ນີ້ບໍ? ພີ່ນ້ອງເອີຍ ໂອ້ ໃຫຍ່ໜຶ່ງ ອາຍທວນ ທວນ ທວນເລີຍ. ເອີຍ ຊ່ວຍແບບໃສ່ກະຊາມເລີຍ ພໍ່ແມ່ພີ່ນ້ອງ ໃສ່ກະລະມັງເລີຍ. ຝັ່ງໄທເພິ່ນເອີ້ນກະລະມັງ ຝັ່ງລາວເພິ່ນເອີ້ນກະ ທາງບ້ານເອີ້ນກະຊາມ ພໍ່ແມ່ພີ່ນ້ອງເນາະ. ຢູ່ບ້ານເອີ້ນນີ້ກະໃສ່ແບບກະໂຕກ ຫຼືວ່າກະສອບເຂົ້າ ພໍ່ແມ່ພີ່ນ້ອງ ທີ່ເອົາມາເຮັດ ເຕັມກະ ເຕັມກະຊາມ ປູແລ້ວກະສວຍເນາະ. ເພິ່ນນີ້ໃສ່ກະລະມັງເລີຍ. ຈັກຄົນກິນນີ້? ຫ້າຄົນກິນ. ເອີ ແຕ່ກໍບໍ່ເບິດເນາະ ບໍ່ເບິດແຫຼະ ເຕັມກະຊາມບັກໃຫຍ່. ໂອ້ຍ ດຽວເອົາກະຕິບເຂົ້າໃໝ່ມາໃຫ້ນ້ອງເພິ່ນໃສ່ກ່ອນ ພີ່ນ້ອງເອີຍ. ໃສ່ເດີ ແປັບໜຶ່ງເດີ. ອໍ ອັນ ນ້ອງມິ ອັນ ເອົາຕິບເຂົ້າມາໃຫ້ແດ່ ຕິບເຂົ້າໃນຫຼັງລົດນະ. ໂອເຄ ເອົາມາ ຂອບໃຈ. ໂອ້ຍ ຕົກເດ້ນີ້ ເຮີ້ຍ ມາ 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 ຕົກ ຕົກເລີຍ ຕົກເລີຍລູກຫຼາ. ມາພີ້ ມາພີ້ ຄືເຮັດແບບຊີ້ອັນນີ້ ນ້ອງສັນຍາ. ໂອ້ຍ ອັນຕະລາຍແທ້ອັນນີ້ ພີ່ນ້ອງ. ນີ້ນ້ຳມັນດີ ລອຍເດ້ນີ້. ນີ້ ນີ້ ເອົາ ນີ້ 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 ເອີ ໃສ່ກະຕິບເຂົ້າໃໝ່ນີ້ເດີ. ເອີ ໂດຍນ້ອງ ເອົາ ໃສ່ ໃສ່ ຊື້ກະຕິບເຂົ້າມາໃຫ້ໃໝ່ ມື້ນີ້ບັກໃຫຍ່ເລີຍ. ເອີ ເຕັມຫັ້ນກໍອີ່ມເບິດເຮືອນ. ປາ ເອີ ໃສ່ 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 ໃສ່ເຂົ້າເຈົ້າຫາບັກຫຼ້າ ເອົາໄປກິນມື້ແລງເດີ. ໂອ້ຍ ເອົາ ໃສ່ ໃສ່ ໃສ່. ເຂົ້າກໍຂາວງາມອີ່ຫຼີເດ້. ໂອ້ ຄັກໆໆ. ກິນເຂົ້າ. ໂອ້ ເຂົ້າ ເຂົ້າ ຢາກກິນເຂົ້າແຫຼະ ບໍ່ມີແນວກິນຊ້ຳ. ນອນ ຈັກເບິດ ນ້ອຍໆກໍຈັກຮ້ອນໆ ຮ້ອນ ຮອດຫຍັງ. ແມ່ຊ່ວຍເຂົ້າ. ຄືສະຫຼາດແທ້ເນາະ ນ້ອຍໆກໍເວົ້າເປັນ. ເຈົ້າຄືເວົ້າເປັນບັກລະ ເຈົ້າຄືສະຫຼາດແທ້. ໂອ້ ຂອງເພິ່ນກໍນ້ອຍໆນີ້ກໍຮູ້ຈັກຄວາມ ພໍ່ແມ່ພີ່ນ້ອງເອີຍເນາະ. ໄດ້ເຫັນແລ້ວກໍນ້ຳຕາຢາກຊຶມນຳ ພໍ່ແມ່ພີ່ນ້ອງເອີຍ ກັບເຄສນີ້ເນາະ ທາງເອື້ອຍສັນຍາ ພໍ່ແມ່ພີ່ນ້ອງເອີຍ. ຄອບຄົວກະລຳບາກຍາກຈົນ ພໍ່ແມ່ພີ່ນ້ອງເອີຍເນາະ ກະບໍ່ມີເສົາຫຼັກຫັ້ນແຫຼະ ກະບໍ່ມີເສົາຫຼັກ ກະວ່າແມ່ນ ພໍ່ແມ່ພີ່ນ້ອງເອີຍເນາະ ຍາກຈົນລຳບາກ ພໍ່ແມ່ພີ່ນ້ອງເອີຍ. ຢູ່ກັນແຄ່ສີ່ຫ້າຄົນ ແຕ່ວ່າຢູ່ກັບພໍ່ກັບແມ່ ແຕ່ວ່າບໍ່ຮູ້ວ່າພໍ່ແມ່ຂອງເອື້ອຍເພິ່ນນີ້ກະຊິໜຸ່ມສ່ຳໃດ ຊິເຖົ້າສ່ຳໃດ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວເນີດກໍຍັງບໍ່ເຫັນ ກະເບິ່ງຄ່າວໆໃນຊ່ອງຂອງອ້າຍບ່າວຕຽງທອງ ກໍເລີຍມາເອົາ ມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ເພື່ອທີ່ຈະໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມແລ້ວ ພໍ່ແມ່ພີ່ນ້ອງເອີຍເນາະ ເພື່ອຈະໃຫ້ເພິ່ນເບິ່ງເພິ່ນຊົມແລ້ວ ຢາກໃຫ້ເພິ່ນ ບາງທີບາງທ່ານເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຊ່ອຍ ຫຼືວ່າເອັນດູເມດຕາສົງສານເພິ່ນ ແລ້ວກະຢາກຊົດຊ່ອຍເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ກະຕິດຕໍ່ຫາຊ່ອງທາງຂອງອ້າຍເພິ່ນໄດ້ເດີ ພໍ່ແມ່ພີ່ນ້ອງເອີຍເນາະ. ຊ່ອຍພີ່ນ້ອງຝັ່ງລາວເຮົານີ້ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າບາງຄົນກະທຸກກະທຸກອີ່ຫຼີ ພໍ່ແມ່ພີ່ນ້ອງ ຈົນກະຈົນອີ່ຫຼີ ລຳບາກກະລຳບາກອີ່ຫຼີເນາະ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຢູ່ຕາມຊົນນະບົດ ບາງແຕ່ລະໝູ່ບ້ານ ຫຼືວ່າແຕ່ລະບ້ານ ແຕ່ລະແຂວງ ມັນກະ ບາງຄົນກະມີພໍຢູ່ພໍກິນ ບາງຄົນກະຍາກຈົນອີ່ຫຼີກະມີ ພໍ່ແມ່ພີ່ນ້ອງເອີຍເນາະ. ໃນໝູ່ບ້ານແຕ່ລະບ້ານກະ ມັນກະບໍ່ຄືກັນ ພໍ່ແມ່ພີ່ນ້ອງເອີຍເນາະ ແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງ ຜູ້ລຳບາກຈົນອີ່ຫຼີອີ່ຫຼໍກະມີຄືກັນ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ທາງບ້ານບ່າວເນີດກະມີຄືກັນ ພໍ່ແມ່ພີ່ນ້ອງເອີຍເນາະ ຜູ້ມີຜູ້ບໍ່ມີຫັ້ນແຫຼະ ພໍ່ແມ່ພີ່ນ້ອງ ຊັບຊ້ອນກັນ ປົນກັນຫັ້ນແຫຼະເນາະ ບໍ່ວ່າຊິບ້ານໃດກໍແລ້ວແຕ່ ພໍ່ແມ່ພີ່ນ້ອງເອີຍເນາະ ຖ້າວ່າເປັນພີ່ນ້ອງຝັ່ງລາວເຮົາຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ກະແຕ່ລະບ້ານ ແຕ່ລະແຂວງ ແຕ່ລະເມືອງເນາະ ກະມັນກະຄືເທົ່າທຽມກັນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ຜູ້ຍາກຈົນກະຫຼາຍ ຜູ້ພໍຢູ່ພໍກິນກະມີຫຼາຍຢູ່ ພໍ່ແມ່ພີ່ນ້ອງເນາະ ແຕ່ວ່າຜູ້ຍາກຈົນນີ້ສ່ວນຫຼາຍ ຫຼາຍທີ່ສຸດ ພໍ່ແມ່ພີ່ນ້ອງເນາະ ຢູ່ທາງຝັ່ງລາວເຮົາເນາະ. ຈັ່ງໃດກະ ຖ້າວ່າພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ຢາກໃຫ້ຄວາມຄິດເຫັນແນວໃດກະຄອມເມັນໃຕ້ຄລິບມາເດີ ພໍ່ແມ່ພີ່ນ້ອງເອີຍເນາະ ຢາກຊົດຊ່ອຍແນວໃດເນາະ ຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນໄດ້ເນາະ. ມີແຕ່ບ່າວເນີດກະຊິເອົາຄລິບຂອງອ້າຍເພິ່ນນີ້ມາເຜີຍແຜ່ໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມໄປເລື້ອຍໆ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍເນາະ ກະຊິມີປະມານນີ້ເນາະ. ສຳລັບຄລິບນີ້ບ່າວເນີດກະຊິຂໍໂຕລາຈົບຄລິບພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງ. ທີ່ສຳຄັນກະບ່າວເນີດຝາກພໍ່ແມ່ພີ່ນ້ອງ FC ກົດໄລ້ ກົດແຊ ກົດ Subscribe ກົດຕິດຕາມ ແລ້ວກະເບິ່ງເພື່ອບໍ່ຂ້າມໂຄສະນາໃຫ້ບ່າວເນີດແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ທີ່ສຳຄັນບ່າວເນີດກໍຂໍຂອບຄຸນຂອບຄຸນ FC ທີ່ຮັກແພງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ສຳລັບຄລິບນີ້ບ່າວເນີດຂໍໂຕລາໄປກ່ອນ ພໍ່ແມ່ພີ່ນ້ອງເອີຍ ໄວ້ພົບເຈີກັນຄລິບໜ້າ. ສຳລັບຄລິບນີ້ບ່າວເນີດຂໍກ່າວຄຳວ່າສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບາຍບາຍ ພໍ່ແມ່ພີ່ນ້ອງ. ພົບເຈີຄລິບໜ້າເນາະ.